ນຍາມຮອດແລງ ຍາມຕອນເຊົ້າມາອອກກຳລັງກາຍໄດ້ສະບາຍໂອລາພີ່ນ້ອງເອີຍ. ສຸດຍອດເລີຍພີ່ນ້ອງ ຄືວ່າເພິ່ນເລັ່ງມືພໍສົມຄວນ ຈົນລະດັບຂຶ້ນແຕ່ລະຊັ້ນ ແຕ່ລະຊັ້ນ ກໍຖືວ່າຫາກໍເທແລ້ວໃໝ່ໆ ໝາດໆ. ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍອີກແລ້ວ ກັບທີມງານຊ່ອງຢູທູບສະຫວັນພັດທະນາ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມໂຄງການກໍ່ສ້າງກັນເຈື່ອນ ຫຼືວ່າຄູກັນນ້ຳຢູ່ພີ້ແຫຼະ ທາງເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ກໍເວລາ 17 ໂມງ 30 ນາທີ ຂອງວັນທີ 30 ເດືອນ 3 2026 ນີ້. ຕອນນີ້ຂ້າພະເຈົ້າຢູ່ໃກ້ກັບວັດບ້ານທະນາ ເຊິ່ງຕິດກັບບ້ານໂພນສະຫວ່າງ ແລະ ບ້ານບໍ່ໂອ. ທີ່ເຫັນຫັ້ນກໍເປັນແຄມ ຫຼືວ່າບ່ອນຈຸດນອນຂອງທີມງານກຳມະກອນທີ່ຮັບເໝົາກໍ່ສ້າງຄູກັນນ້ຳຢູ່ແຄມນ້ຳຂອງທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍມື້ນີ້ໃຊ້ເວລາວ່າງໆ ພີ່ນ້ອງ ໃນຍາມຫົວແລງເລີກວຽກເລີກງານພຸ້ນນະ ຈະພາທ່ານຜູ້ຊົມຂີ່ລົດລົງໄປລຸ່ມພຸ້ນ ວ່າຈະໄປໄດ້ບໍ່ຫຼືບໍ່. ຖ້າໄປບໍ່ໄດ້ ເຮົາກໍຈະກັບຄືນມາ ຂີ່ລົດໄປເບິ່ງກ່ອນພີ່ນ້ອງ. ວັນທີ 30 ເດືອນ 3 2026 ໃກ້ໆ ກໍຈະໝົດເດືອນ 3 ແລ້ວພີ່ນ້ອງ. ໄປຊົມກັນ. ຈຸດນີ້ກໍຈະເປັນ ນີ້ ຊຸດກ່ອນຫັ້ນຖືວ່າເພິ່ນເປັນບ່ອນດູດຫີນ ດູດຊາຍຂຶ້ນມາຈຸດນີ້ ນີ້ເພິ່ນຕັນລຽບຮ້ອຍ. ບາດນີ້ອອກໄປນີ້ກໍໄປຊອດທາງຖະໜົນ ແລະ ແຖວບໍ່ໂອ. ນີ້ໄປຊື່ນີ້ກໍເບິ່ງ ໂອ້ ເພິ່ນຄູນຂຶ້ນສູງ. ບາງຈຸດເພິ່ນກໍໄດ້ເທຄູກັນນ້ຳເປັນຮາກຖານຊີມັງເປັນທີ່ຮຽບຮ້ອຍນີ້. ໂອ້ ສວຍງາມເນາະ ເຫັນບໍ່? ໃນເບື້ອງນັ້ນກໍຈະເປັນປະເທດເພື່ອນບ້ານ ແຂວງໜອງຄາຍ. ຖືວ່າຈຸດນີ້ເພິ່ນກໍໄດ້ ໂອ້ ເທເປັນທີ່ຮຽບຮ້ອຍ ປູນອນເປັນບລັອກຄົບພຽບ. ໄດ້ສັງເກດເບິ່ງງາມບໍ່? ບ້ານທະນາ ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ໄປ ຄ່ອຍຂີ່ລົດ ຄ່ອຍຊົມ ຄ່ອຍເບິ່ງ. ເພິ່ນເກຣດປັບໜ້າດິນ ແລ້ວເພິ່ນຫົດນ້ຳແລ້ວພີ່ນ້ອງ ແຕ່ວ່າເພິ່ນບໍ່ທັນໄດ້ໂລ. ຄ່ອຍໄປ ໄປບໍ່ໄດ້ ເຮົາກໍຄົງກັບ. ຈະເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມໃນຍາມຮອດແລງແບບຊີ້. ນີ້ ໄປດູກັນ. ເຮົາກໍສາມາດມາຍ່າງອອກກຳລັງກາຍໄດ້ໃນຍາມຮອດແລງ. ໃນຍາມຮອດແລງ ຍາມຕອນເຊົ້າມາອອກກຳລັງກາຍໄດ້ສະບາຍໂອລາພີ່ນ້ອງເອີຍ. ກໍຖືວ່າບັນຍາກາດທີ່ມີຜູ້ຄົນອາໄສຢູ່ຈຸດນີ້ ກໍມີຄວາມໝັ້ນໃຈແລ້ວບັດນີ້ພີ່ນ້ອງ. ເຖິງວ່າລະດັບນ້ຳຂອງຈະຂຶ້ນສູງ ກໍຄືບໍ່ມີຄວາມສ່ຽງນ້ຳຈະຖ້ວມຄືໃນປີ 2008 ທີ່ຜ່ານມາ. ນີ້ເປັນບ້ານທະນາເຂດນີ້ ໄປກໍຈະເປັນບໍ່ໂອ. ທາງນີ້ເພິ່ນກໍໄດ້ກໍ່ສຳເລັດເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ ສູງເກືອບ 80 ເຊັນ ສູງຈາກລະດັບໜ້າດິນເບື້ອງທາງນີ້. ຖືວ່າເພິ່ນກໍເລັ່ງມືໄວພໍສົມຄວນພີ່ນ້ອງ. ພີ່ນ້ອງ ທີ່ທ່ານຜູ້ຊົມເຫັນຢູ່ພຸ້ນກໍເປັນພຸ້ນ ໄປທາງທ່າວັດຈັນ. ຍ່າງອອກກຳລັງກາຍໄດ້ສະບາຍ. ເມື່ອກ່ອນມາບໍ່ໄດ້ໃນທາງນີ້ພີ່ນ້ອງ ເພາະວ່າມັນເປັນແຄມນ້ຳຂອງ ເປັນຫຼັງບ້ານຂອງພໍ່ແມ່ປະຊາຊົນຢູ່ຈຸດນີ້. ບັດນີ້ເພິ່ນເຮັດທາງສາມາດໄປມາໄດ້ສະບາຍ. ໄປ ລົງໄປຕື່ມກ່ອນ ໄປຈົນເຖິງໄປບໍ່ໄດ້ພີ່ນ້ອງ ໄປບໍ່ໄດ້ແລ້ວກໍກັບ. ມື້ນີ້ເປັນວັນທີ 30 ເດືອນ 3 ປີ 2026 ພີ່ນ້ອງ ກໍໃກ້ຈະໝົດເດືອນ 3 ແລ້ວກໍຈະເຂົ້າຕົ້ນເດືອນ 4 ທີ່ຈະມາເຖິງນີ້ແຫຼະ. ນີ້ ທາງໜ້າກໍຈະເຫັນກົນຈັກໜັກ ເພິ່ນກໍຍັງຈອດຢູ່ນີ້. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ນີ້ກໍເປັນລົດເກຣດທີ່ຢູ່ໃນຈຸດນີ້. ໂອ້ ໄປບໍ່ໄດ້ແລ້ວພີ່ນ້ອງ ຈະຮອດທາງໜ້ານີ້ແຫຼະ ຮອດທາງເບື້ອງໜ້າຈະໄດ້ໂຄ້ງກັບ. ນີ້ກໍຈະເປັນວັດ ຊື່ວັດບໍ່ໂອບໍ່ພີ່ນ້ອງ ເບິ່ງກ່ອນ ເບິ່ງທາງຫຼັງນີ້ບໍ່ຈື່ບັດນີ້ນະ. ນີ້ໄປບໍ່ໄດ້ລະ ສຸດຂອບເຂດບໍລິເວນນີ້ພີ່ນ້ອງ. ໄປໃກ້ເພິ່ນກໍບໍ່ໄດ້ເດ້ພີ່ນ້ອງ ເພິ່ນຮ້າຍຫົວເດ້ພີ່ນ້ອງ. ມີແຕ່ວ່າມາເບິ່ງຈຸດນີ້ ງາມຫຼາຍ ງາມຫຼາຍພີ່ນ້ອງ. ຢູ່ເຂດນີ້ໃກ້ຈະຮອດບໍ່ໂອລະ. ກໍຈະມີທີມງານເພິ່ນກຳລັງກໍ່ສ້າງນີ້ ປູຕົວນອນ ບລັອກນອນ. ກັນເຈື່ອນຢູ່ຈຸດນີ້. ໃນສ່ວນເບື້ອງນ້ຳຂອງກໍຈະເຫັນຜູ້ຄົນຫາປາຢູ່ ແຕ່ວ່າບັນຍາກາດໃນຍາມຫົວແລງ ພີ່ນ້ອງເລີກວຽກເລີກງານກໍສາມາດມາຮັບຊົມຮັບເບິ່ງໄດ້ຢູ່ນີ້ເດີ ຂອບເຂດບ້ານທ່ານາ ບໍ່ໂອ ສົມໂຮງພຸ້ນແຫຼະ. ໂອ້ ຍັງໄປໄດ້ຢູ່ ກໍໄປຕໍ່ໄປພີ່ນ້ອງ. ຕ້ອງຂໍຂອບໃຈ FC ທາງໄທ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນຫາດ້ວຍ ທີ່ສ້າງໃຫ້ມາໄດ້ທ່ານຜູ້ຊົມ ເພື່ອຈະໄດ້ຫາວິດີໂອໃໝ່ໆໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ຍ ຈົວຂຶ້ນຮອດຫຼັງຄາພີ່ນ້ອງ. ກຳລັງເລັ່ງລົງມືກໍ່ສ້າງພີ່ນ້ອງ ເລັ່ງລົງມືຢ່າງນີ້. ສຸດຍອດເລີຍພີ່ນ້ອງ ຄືວ່າເພິ່ນເລັ່ງມືພໍສົມຄວນ ຈົນຮອດອັນນ່າ 17 ໂມງ 30 ນະ ແຕ່ລະມື້ນີ້ເຫັນລຸຍກັນພີ່ນ້ອງ ເພາະວ່າດຽວນີ້ກໍເປັນທ້າຍເດືອນ 3 ແລ້ວເດ້ ອີກບໍ່ເກືອບ 2 ເດືອນກວ່າ ກໍຈະຮອດລະດູຝົນ. ກໍ່ສ້າງຄວາມຄືບໜ້າໄປຫຼາຍພໍສົມຄວນພີ່ນ້ອງເອີຍ. ນີ້ ບັດນີ້ຈະເດີນທາງລົງໄປລຸ່ມຕໍ່ພີ່ນ້ອງ ຈົນໄປບໍ່ໄດ້ຈຶ່ງຈະໂຄ້ງກັບ. ໃນສ່ວນເບື້ອງທາງຂ້າງເບື້ອງນີ້ກໍຈະເຫັນຄົນເຮັດອັນນ່າ ຈຸດຮ່ອງລະບາຍນ້ຳນະ ກຳລັງເຂົ້າແບບທີ່ຮ່ອງລະບາຍນ້ຳຢູ່ໃດຈຸດ. ນີ້ກໍຈະເປັນເຂດບ້ານພ້າວພີ່ນ້ອງ ບ້ານພ້າວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຂດບ້ານພ້າວແລ້ວເດີພີ່ນ້ອງ ຈຸດນີ້ ບ້ານພ້າວ ໄປອີກຈັກໜ້ອຍຈະຮອດບໍ່ໂອ ບ້ານພ້າວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂອ້ ຖືວ່າພາຍຫຼັງສຳເລັດຄູກັນນ້ຳໃນຂອບເຂດບໍລິເວນນີ້ພີ່ນ້ອງເອີຍ ກໍຈະເປັນອີກໜຶ່ງເສັ້ນທາງທີ່ວ່າເຮົາກໍສາມາດມາຍ່າງອອກກຳລັງກາຍໃນຍາມຫົວແລງຕອນເຊົ້າໄດ້ສະບາຍ. ກຳລັງປັບ ແລ້ວຫຼາຍພໍສົມຄວນພີ່ນ້ອງ ກໍຖືວ່າເປັນການເລັ່ງມືກໍ່ສ້າງໃຫ້ສຳເລັດເສັດສິ້ນໂດຍໄວ ເລັ່ງກັບຟ້າກັບຝົນ. ນີ້ກໍຈະຂໍຂຶ້ນກັບຂອບເຂດບ້ານພ້າວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນພີ່ນ້ອງ. ບ້ານພ້າວ ຂອບເຂດບໍລິເວນນີ້ ກໍຈະໄປເລື້ອຍໆພີ່ນ້ອງ ຈົນໄປບໍ່ໄດ້ ເບິ່ງວ່າເພິ່ນຈະໃຫ້ໄປບໍ່ ຮອດພຸ້ນ ລົງຮອດບ້ານພ້າວ ບໍ່ໂອ ສົມໂຮງ ປະມານນັ້ນລະ. ໄປບໍ່ໄດ້ກໍໄດ້ໂຄ້ງກັບເດີບາດນີ້. ເພິ່ນກຳລັງດູດປັບດິນຢູ່ໃນຈຸດທາງເບື້ອງໜ້າ ເຫັນລົດໄຖຢູ່ບັບ. ນີ້ ໂອ້ ກຳລັງປັບດິນຢູ່ພີ່ນ້ອງ ພຸ້ນ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໃນຈຸດເບື້ອງລຸ່ມຫັ້ນທີ່ທ່ານຜູ້ຊົມເຫັນຫັ້ນ ຄົນໃສ່ມອງ ກູ້ມອງໃສ່ມອງ ແລ້ວກໍຈະເປັນເຮືອພ້ອມ ນອນຢູ່ຫັ້ນເລີຍເດ້ພີ່ນ້ອງ ຫາປາ. ໃຜກໍສົນໃຈຊື້ປາກໍມາຊື້ຢູ່ໃນເຮືອຫັ້ນເລີຍ ຫຼືວ່າຖ້າເພິ່ນໄດ້ ຖ້າເພິ່ນບໍ່ໄດ້ກໍບໍ່ໄດ້ຊື້ ກໍບໍ່ໄດ້ຂາຍເທົ່ານັ້ນ. ໂອ້ ຈຸດນີ້ເພິ່ນກໍຈະມີ ກ່ອນຈະລົງໜອນ ຫຼືວ່າບລັອກໂຕໜອນ ປູໂຕກັນເຈື່ອນ ກໍເພິ່ນລົງຜ້າກັນຊຶມເດີພີ່ນ້ອງ. ອັນນີ້ຜ້າກັນຊຶມຈະເປັນອັນ ເປັນຜ້າກັນຊຶມນີ້ນະ ເພິ່ນປົກໂຕນີ້ ແລ້ວກໍເອົາໜອນປົກເທິງ ກ້ອຍໆປູນ ແລ້ວກໍຮີດເຂົ້າໄປນີ້ ກໍວ່າເກາະຍຶດກັນແໜ້ນໜາ. ໂອ້ ສຸດຍອດພີ່ນ້ອງ. ພຸ້ນແນວໄປຮອດພຸ້ນກໍເປັນທ່າວັດຈັນ ພຸ້ນເປັນມົວໆ ພີ່ນ້ອງເອີຍ. ແຕ່ວ່າມີໝອກ ບໍ່ແມ່ນດອກ ຍາມເດືອນ 3 ເດືອນ 4 ນີ້ ທຸກໆປີກໍຈະມີຄວັນກຸບຂຶ້ນກົວທົ່ວທ້ອງຟ້າໃນທຸກຈຸດທຸກບ່ອນພີ່ນ້ອງ. ເປັນຍາມເດືອນນີ້ ເປັນຍາມອາກາດຮ້ອນ ເບິ່ງໃກ້ໆຮອດປີໃໝ່ລາວຈະມາເຖິງ. ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳເອົາພາບໃນຍາມຫົວແລງໃນຂອບເຂດບ້ານທ່ານາ ບ້ານພ້າວ ບໍ່ໂອ ພຸ້ນແຫຼະ ມາໃຫ້ທ່ານຜູ້ຊົມໄດ້ຊົມຢູ່ໃນປັດຈຸບັນນີ້. ກໍຖືວ່າຕອນນັ້ນຄືທ່ານຜູ້ຊົມເຫັນຫັ້ນ ຄືເປັນລົດໄຖກຳລັງປັບດິນ ນີ້ຢູ່ຈຸດນັ້ນເພິ່ນຖົມດິນແລ້ວກໍປັບດິນ. ໜ້າຈະໄປໃກ້ບໍ່ໄດ້ແລ້ວພີ່ນ້ອງ ເພາະວ່າເພິ່ນກຳລັງລົງດິນເດ້ພຸ້ນນະ ໄປບໍ່ໄດ້. ໄປເບິ່ງກ່ອນ ໄປຈົນໄປບໍ່ໄດ້ຈຶ່ງຈະໄດ້ໂຄ້ງກັບ. ບໍ່ກ້າໄປໃກ້ເດ້ພີ່ນ້ອງ ຢ້ານເຂົາດ່າຫົວ ເພາະວ່າຢູ່ໃນຊ່ວງກຳລັງປັບປຸງປົວແປງດິນຢູ່ໃນຈຸດນີ້. ແຕ່ພໍຂ້າພະເຈົ້າເອງກໍເຄີຍເປັນວິຊາການຂົວທາງມາເກືອບ 3 ປີ ກໍຈະຮູ້ດີເລື່ອງການເຕັກນິກກໍ່ສ້າງຕ່າງໆ. ຖ້າມີງານຢູ່ໃນນັ້ນ ເຮົາກໍບໍ່ສາມາດໄປໃກ້ເຂົາເຈົ້າໄດ້ລະ ເພາະວ່າມັນເປັນການລົບກວນເຂົາເຈົ້າ. ອາກາດກໍຮ້ອນແທ້ພີ່ນ້ອງ ເປັນເກືອບ 38 ອົງສາ ໃນວັນທີ 30 ເດືອນ 3 ປີ 2026 ທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ກໍໃນເມື່ອກ່ອນພີ່ນ້ອງ ກໍຖືວ່າໃນຈຸດນີ້ເດ້ ນ້ຳຖ້ວມຂອບເຂດບ້ານນີ້ນະ ບ້ານພ້າວບໍ່ໂອນີ້ເກືອບລະດັບແມັດກວ່າໆ ບາງຈຸດຈົນຮອດ 2 ແມັດໃນຂອບເຂດນີ້ນ້ຳຖ້ວມໃນທຸກ ທີ່ວ່າປະລິມານນ້ຳຫຼາຍ. ຫຼັງຈາກນັ້ນເພິ່ນເຮັດຄູກັນນ້ຳນີ້ ຖືວ່າກໍຊິວ່າບໍ່ຖ້ວມແລ້ວແຫຼະໃນຕໍ່ໜ້າ ຖ້າວ່າມັນບໍ່ຕົກ ຝົນບໍ່ຫຼາຍ ຝົນບໍ່ແຮງ ຖ້າບໍ່ຫຼາຍເກີນສຸດວິໄສນັ້ນເອງ ທີ່ເກີນຂີດການອອກແບບຂອງເຂົາເຈົ້າ. ບັດນີ້ຊິໄດ້ໂຄ້ງກັບພຸ້ນແຫຼະ ໄປທາງບັງໜ້າ ໄປເຂົ້າເຂດບ້ານນານາ ຍ່າງກັບແກ້ງຍາງພີ່ນ້ອງ ຈະໄປເຂົ້າຮອດບ້ານແກ້ງຍາງ ເບິ່ງວ່າເພິ່ນເຮັດຮອດປານໃດ. ໄປນີ້ຄືຊິໄປບໍ່ໄດ້ແລ້ວແຫຼະ ໂຄ້ງກັບກ່ອນ. ແລ້ວມີຜູ້ຄົນມາຍ່າງອອກກຳລັງກາຍ ບາດຊິໂຄ້ງກັບ. ເປັດພ້ອມອອກໄດ້ບໍ່ລະບາດນີ້? ໂອ້ ອອກໄດ້ຢູ່ພີ່ນ້ອງເອີຍ ເປັດພ້ອມນ້ອຍໆອອກມານີ້. ໂອ້ ມາເຈີວັດນີ້ພີ່ນ້ອງເອີຍ ວັດນີ້ຂ້າພະເຈົ້າກໍເຄີຍໄດ້ມານຳສະເໜີ ມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມເຖິງ. ນີ້ກໍຈະເປັນວັດນານາ ວັດພະໃຫຍ່ນາກ ບ້ານກາງ ພຸ້ນ ຈະເຂົ້າໄປຮອດສຸດພຸ້ນນະພີ່ນ້ອງ. ເປັນແບບໃດໄປຮັບ. ນີ້ ຈຸດນີ້ກໍຈະເປັນຈຸດ ເປັນບ່ອນທີ່ວ່າເຂົາເຈົ້າເອົາໜອງມາວາງໄວ້ນີ້. ຂອບເຂດນີ້ກໍຈະເປັນເຂດບ້ານສົມຫົງ ບ້ານສົມຫົງ ເຂດນີ້ແຫຼະພີ່ນ້ອງ ທີ່ວ່ານ້ຳຖ້ວມສູງເກືອບ 2 ແມັດໃນປີ 2008 ຫຼືວ່າປີທີ່ວ່ານ້ຳຖ້ວມສູງໆ ຂອງເຂດບ້ານສົມຫົງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເພື່ອພາຍຫຼັງທີ່ກໍ່ສ້າງສຳເລັດຄູກັນນ້ຳໃນແຄມຂອງແລ້ວນີ້ ກໍຖືວ່າຢູ່ແບບສະບາຍລະພີ່ນ້ອງ ກໍຖືວ່າບໍ່ມີຄວາມສ່ຽງທີ່ນ້ຳຈະຂຶ້ນມາຖ້ວມບ້ານນັ້ນເອງ. ນີ້ກໍຈະໄປຮອດຈຸດ ໄປບໍ່ໄດ້ແລ້ວພີ່ນ້ອງ ເປັນບ່ອນເຂົາເຈົ້າກໍ່ສ້າງ. ຄືມາຮອດຈຸດນີ້ພີ່ນ້ອງ ກໍຖືວ່າໃນເມື່ອກ່ອນທາງທີມງານຊ່ອງສະຫວັນບັນນາກໍໄດ້ອັບເດດໄປເທື່ອໜຶ່ງແລ້ວ. ຂອບເຂດນີ້ຍັງຢູ່ເລິກໆ ເກືອບລະດັບ 3-4 ແມັດ. ມາຮອດປັດຈຸບັນນີ້ເຂົາເຈົ້າໄດ້ຖົມຊາຍຂຶ້ນ ກໍໄດ້ຄູນປັບດິນຂຶ້ນສູງແລ້ວ. ຕອນນີ້ຖືວ່າສູງພໍສົມຄວນ ແລ້ວກໍຖືວ່າຍັງຈະໄດ້ສົມຕໍ່ ຄືທ່ານຜູ້ຊົມເຫັນບໍ່? ກໍຍາມໃກ້ຄ່ຳລົງແລງນີ້ ຕາເວັນກໍເລີ່ມຕົກດິນລະ. ຂອບເຂດນີ້ຈະເປັນບ້ານອັນນ່າ ບ້ານແກ້ງຍາງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ສຸດແລ້ວນີ້ ຂ້າພະເຈົ້າກໍມາຮອດນີ້ ແລ້ວກໍໄດ້ກັບ ຖືວ່າຢູ່ໃນຊ່ວງກຳລັງກໍ່ສ້າງ. ຈະໄດ້ທ່ານຜູ້ຊົມ ນີ້ກໍຖືວ່າເປັນຢູ່ໃນຊ່ວງກຳລັງຖົມດິນ ຍົກລະດັບຂຶ້ນແຕ່ລະຊັ້ນ ແຕ່ລະຊັ້ນ ກໍຖືວ່າຂອບເຂດທ່ານຜູ້ຊົມເຫັນນີ້ກໍເປັນບ້ານແກ້ງຍາງທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນສ່ວນພຸ້ນທ່ານຜູ້ຊົມເຫັນບໍ່ ພໍມົວໆພຸ້ນນະ ຈະເປັນໂຮງແຮມດອນຈັນພາເລສ ພີ່ນ້ອງ ດອນຈັນພາເລສ. ແລ້ວກໍສ່ວນເບື້ອງນີ້ກໍຈະເປັນພຸ້ນແຫຼະ ກັບໄປຮອດບ້ານສົມໂຮງ ບ້ານບໍ່ໂອ ບ້ານພ້າວອື່ນໆ. ນີ້ຄືທ່ານຜູ້ຊົມນີ້ເຫັນຢູ່ໃນນີ້ກໍແມ່ນຢູ່ໃນຊ່ວງກຳລັງເລັ່ງລົງມືກໍ່ສ້າງ ໂຄງການກໍ່ສ້າງຄູກັນນ້ຳໃນຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 30 ເດືອນ 3 ປີ 2026 ທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ໃນຍາມຫົວແລງພີ່ນ້ອງ. ກໍຖືວ່າໃຊ້ເວລາວ່າງໆມາໃຫ້ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ແຫຼະພີ່ນ້ອງ. ກໍຖືວ່າກ່ອນໜ້ານີ້ໃນລະດູຝົນ ໂດຍສະເພາະປີ 2008 ທີ່ວ່ານ້ຳຖ້ວມສູງ ຂອບເຂດນີ້ກໍຖືວ່າເປັນຂອບເຂດບໍລິເວນທີ່ນ້ຳຖ້ວມເກືອບ 2 ແມັດ. ໃນຕອນນັ້ນກໍສາມາດໄປເບິ່ງຍ້ອນຫຼັງກໍໄດ້ພີ່ນ້ອງ ຢູ່ໃນສື່ອອນລາຍຕ່າງໆ ກໍເພິ່ນກໍໄດ້ໃຫ້ທ່ານຜູ້ຊົມໄດ້ຮັບຊົມຫັ້ນແຫຼະ. ພຸ້ນໄປຮອດພຸ້ນກໍຊິແມ່ນ ພຸ້ນ ແຕ່ກຳລັງເລັ່ງມາທາງນັ້ນກໍມີ ແກ້ງຍາງ ແລ້ວຈະແມ່ນບ້ານຫຍັງແຫຼະ ຂ້າພະເຈົ້າເອງກໍຍັງບໍ່ໄດ້ໄປຮອດຈຸດນັ້ນຈັກເທື່ອພີ່ນ້ອງ. ຕັ້ງແຕ່ມາຢູ່ວຽງຈັນເກືອບ 27 ກວ່າປີ ກະຍັງບໍ່ຮູ້ວ່າມີເຂດບ້ານຫຍັງພີ່ນ້ອງເອີຍ ເພາະວ່າກໍຈະບໍ່ໄດ້ມາສຳຫຼວດມາເບິ່ງກ່ອນວ່າບ້ານໃດບ້ານໃດ ເອົາແບບສົດໆ ພີ່ນ້ອງ. ກໍຄືວ່າຍ່າງໄປເວົ້າໄປນຳ ຖ່າຍໄປນຳ ເບິ່ງໄປນຳ ເຫັນຈຸດໃດເວົ້າຈຸດນັ້ນພີ່ນ້ອງ. ກໍຖືວ່າບໍ່ໄດ້ເກັບກຳຂໍ້ມູນລາຍລະອຽດມາກ່ອນວ່າຮອດເຂດໃດບ້ານໃດ ພໍຮູ້ແຕ່ຈຸດວ່າເປັນເມືອງ ຂອບເຂດນີ້ໄປພຸ້ນແຫຼະ ຈະເປັນເມືອງຫາດຊາຍຟອງ ນະຄອນຫຼວງວຽງຈັນແລ້ວແຫຼະ. ຕ້ອງຂໍຂອບໃຈທາງ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາອັບເດດໃຫ້ທ່ານຜູ້ຊົມໄດ້ຮັບຊົມຕະຫຼອດໄປ. ໃນຈຸດທາງເບື້ອງກົງກັນຂ້າມກໍຈະເປັນທາງຝັ່ງປະເທດເພື່ອນບ້ານ ນັ້ນກໍຈະເປັນແຂວງໜອງຄາຍ. ຖືວ່າຈຸດນີ້ກໍຈະເປັນແຂວງໜອງຄາຍພີ່ນ້ອງ ທາງຝັ່ງປະເທດເພື່ອນບ້ານນັ້ນເອງ. ກໍຖືວ່າຢູ່ໃນຈຸດນັ້ນກໍຈະເປັນຄູ ຈະເປັນດອນຢູ່ໃນ ບໍ່ ກໍຈະມີພວກຄົນຂີ່ເຮືອຂີ່ຫຍັງໄປຢູ່ຈຸດນັ້ນ ແລ້ວກໍບາງຈຸດກໍຈະໄຫຼມອງ ໄຫຼມອງ ໃສ່ມອງ ຈຸດນີ້ບໍ່. ຖ້າວ່າດຸວ່າໝັ່ນໄດ້ກໍພໍໄດ້ຢູ່ໄດ້ກິນພີ່ນ້ອງ ທີ່ມີບ້ານຢູ່ຕາມລຽບແຄມນ້ຳຂອງນັ້ນເອງ. ກໍຖືວ່າຈຸດພິເສດຂອບເຂດ ປະຊາຊົນທີ່ຢູ່ເຂດເມືອງຫາດຊາຍຟອງນີ້ກໍແມ່ນມີພື້ນທີ່ການຜະລິດນີ້ຫຼາຍເດ້ພີ່ນ້ອງ ຫຼາຍ ແລ້ວກໍສາມາດປູກຝັງລ້ຽງສັດໄດ້ພີ່ນ້ອງ. ກໍຖືວ່າຍັງເປັນອີກໜຶ່ງຂອບເຂດເມືອງທີ່ວ່າການກະເສດນີ້ຖືວ່າຍັງປູກຝັງຫຼາຍກວ່າໝູ່ ຕາມໃນສະຖິຕິ. ກໍຖືວ່າໃນອະນາຄົດພາຍຫຼັງກໍ່ສ້າງສຳເລັດຄູກັນນ້ຳຮຽບຮ້ອຍ ໝູ່ບ້ານ ຫຼືວ່າຜູ້ຄົນຢູ່ຕາມລຽບແຄມນ້ຳຂອງນີ້ກໍຖືວ່າ ໂອ້ ດີໃຈເລີຍພີ່ນ້ອງ. ກໍຖືວ່າເປັນເສັ້ນທາງຜ່ານຫຼັງບ້ານ ກໍເປັນເສັ້ນທາງໃຫຍ່ ແລະ ສາມາດສວນທາງກັນໄປມາໄດ້ນັ້ນເອງ. ອໍ ເຫັນບໍ່ ພຸ້ນ ຈຸດນັ້ນກໍມີການຂະຫຍາຍຂຶ້ນສູງ. ເອົາລົດຈັກຂ້າມບໍ່ໄດ້ນະພີ່ນ້ອງ ຂ້າມບໍ່ໄດ້ ຈອດພຸ້ນເລີຍຍ່າງມາເອົາ. ນີ້ ໃນຈຸດນີ້ເພິ່ນກໍໄດ້ມີການ ນີ້ ເທ ທາງສ່ວນເບື້ອງຫຼັງກໍຈະເປັນຮ່ອງລະບາຍນ້ຳ. ຫາກໍເທແລ້ວໃໝ່ໆ ໝາດໆ ເມື່ອກີ້ນີ້ ເບິ່ງນີ້ ປູນຍັງບໍ່ທັນແຫ້ງຊ້ຳ ທາງເບື້ອງຫຼັງ. ມາກໍໄດ້ມາຍາມຫົວແລງພີ່ນ້ອງ ຍາມວ່າງໆໄດ້ມາ ເພາະວ່າຍາມຕົ້ນສວຍກໍເຫັນເຂົາເຈົ້າເຮັດວຽກ ແລ້ວເຮົາກໍໄດ້ເຮັດວຽກ ບໍ່ໄດ້ກ້າມາໃກ້ເຂົາເຈົ້າ ມັນເປັນການລົບກວນເຂົາເຈົ້າ ກໍໃຊ້ເວລາວ່າງໆ ເລີກວຽກເລີກງານ ນຳເອົາພາບບັນຍາກາດໃນໂຄງການກໍ່ສ້າງຄູກັນນ້ຳ ຖືວ່າເປັນໂຄງການທີ່ໃຫຍ່ ທີ່ເປັນໜຶ່ງໂຄງການທີ່ວ່າຄູກັນນ້ຳຢູ່ໃນນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ກໍຕໍ່ຈາກແກ້ງຍາງມາແລ້ວຈະຮອດອັນແກ້ງປາຢ້າງ ແລ້ວຈະຮອດນາທາມທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທີ່ທ່ານຜູ້ຊົມເຫັນນີ້ກໍຈະເປັນຈຸດໜຶ່ງທີ່ເພິ່ນກຳລັງກໍ່ສ້າງຄູກັນນ້ຳຢູ່ເຂດເມືອງຫາດຊາຍຟອງ. ບັດນີ້ຈະພາທ່ານຜູ້ຊົມພຸ້ນລະ ຂີ່ລົດລົງໄປລຸ່ມພຸ້ນ. ເກີດວ່າໃນຍາມຫົວແລງພີ່ນ້ອງ ກໍຖືວ່າເພິ່ນກໍໄດ້ມີການ ຊ່ວງເພິ່ນພັກຜ່ອນ ກໍຈຶ່ງຈະໄດ້ມາເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຈຸດນັ້ນກໍຈະເປັນ ເຫັນບໍ່ ເພິ່ນກໍໄດ້ເປັນແຄມ ຫຼືວ່າຈຸດພັກຂອງບໍລິສັດຜູ້ຮັບເໝົາ ຮັບເໝົາກໍ່ສ້າງນີ້. ໄປ ລົງໄປຕໍ່ ຕໍ່ຈາກແກ້ງປາຢ້າງ ໃກ້ຈາກແກ້ງປາຢ້າງກໍຈະເປັນປະມານນາທາມ ປະມານນີ້ແຫຼະພີ່ນ້ອງ ຄືຊິບໍ່ຜິດແລ້ວແຫຼະ ບໍ່ຖືກລະ. ຈຸດນີ້ຈະເປັນເຂດແກ້ງປາຢ້າງເດີ. ໄປເລື້ອຍໆ. ຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັດບັນນາ. ໃນຈຸດນີ້ເພິ່ນກໍໄດ້ຢູ່ໃນຊ່ວງກຳລັງລົງດິນ ປັບລະດັບດິນຂຶ້ນພີ່ນ້ອງ ຖືວ່າຍັງຈະຍົກລະດັບຂຶ້ນສູງພໍສົມຄວນ. ນີ້ອີກປະມານລົບໜຶ່ງແລ້ວກໍຖືວ່າຈົບ ຈຸດນີ້ກໍຖືວ່າສຳເລັດແລ້ວນີ້ ສຳເລັດໃນການລົງລະດັບ ຍົກລະດັບດິນ ເພາະວ່າມາສັງເກດເພິ່ນໄດ້ເທຄູກັນນ້ຳເປັນທີ່ຮຽບຮ້ອຍນີ້ ຈຸດນີ້ ກໍຖືວ່າອີກໜຶ່ງບັນຍາກາດທີ່ໄດ້ນຳພາທ່ານຜູ້ຊົມມາຮັບຊົມໃນຍາມຮອດແລງພີ່ນ້ອງ. ແຕ່ວ່າກົນຈັກຕ່າງໆ ເພິ່ນກໍຍັງຢູ່ໃນພາກສະໜາມນັ້ນເອງ. ຊິຂີ່ລົງໄປລຸ່ມພຸ້ນແຫຼະພີ່ນ້ອງ ມືດໆ ຈັກໜ້ອຍກໍຈະໄດ້ໂຄ້ງກັບ ເພາະວ່າມັນມືດເດ້. ເອົາໄປໂດຍສັງເຂບຈະເປັນແບບຊີ້. ໂອ້ ຄືວ່າເຂດນີ້ກໍຍົກຂຶ້ນສູງພໍສົມຄວນນະ ໄປເບິ່ງລະດັບນີ້ກໍເກືອບລະດັບ 3 ແມັດ 3 ແມັດພີ່ນ້ອງ. ກໍຖືວ່າແນມໄປທາງເບື້ອງນັ້ນ ເຫັນບໍ່ ເປັນຄູທາງ ຫົນທາງອອກໄປກໍຈະໄປສອດສາມແຍກສົມໂຮງ ບ້ານບົວໂອ ສາມແຍກບົວໂອພຸ້ນແຫຼະ. ເຮົາອອກໄປນີ້ ຜ່ານບ້ານແກ້ງໄປຍ່າງເຂົ້າໄປຮອດບ້ານບົວໂອ. ນີ້ແຕ່ກີ້ພໍ ໂອ້ ພໍຊິຈື່ໄດ້ລະ ຕອນເປັນນັກຮຽນພີ່ນ້ອງ ກໍເຄີຍໄດ້ມາຢູ່ ໃນປີ 2000 ເກືອບ 26 ປີທີ່ແລ້ວ. ຕົ້ນ ໂອ້ ສວຍງາມອີ່ຫຼີພີ່ນ້ອງເອີຍ. ຖືວ່າອີກໜຶ່ງຈຸດທີ່ວ່າເພິ່ນກໍໄດ້ເຮັດກັນເຈື່ອນພ້ອມ ແລະ ທັງເປັນຄູກັນນ້ຳນີ້ ທາງນີ້ສັງເກດເບິ່ງສວຍງາມອີ່ຫຼີ. ອີກໜຶ່ງຈຸດເດັ່ນທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ຈະພາທ່ານຜູ້ຊົມລົງໄປລຸ່ມພຸ້ນແຫຼະພີ່ນ້ອງ ໄປຮອດລຸ່ມພຸ້ນລະ ຈຶ່ງຈະໄດ້ໂຄ້ງກັບ ເອົາເທົ່າທີ່ເວລາໃຫ້ ມືດແລ້ວກໍບໍ່ເຫັນນີ້ ຕ້ອງໄດ້ກັບເດ້. ເຫັນບໍ່ ຖືວ່າຈຸດນີ້ພໍພຽງແຕ່ປັບໜ້າດິນແລ້ວເດ້ ປັບໜ້າດິນແລ້ວເພິ່ນກໍຈະໄດ້ປູຢາງ ປະມານປູຢາງ ຫຼື ປູຫີນນີ້ແຫຼະ ເຮົາກໍບໍ່ໄດ້ຮູ້ນຳເພິ່ນພີ່ນ້ອງ. ເປັນການນຳສະເໜີໃນບັນຍາກາດແຄມນ້ຳຂອງຂອບເຂດເມືອງຫາດຊາຍຟອງ ໂດຍສະເພາະແມ່ນແຄມຂອງທີ່ຈຸດເພິ່ນເຮັດຄູກັນນ້ຳນັ້ນເອງ. ນີ້ກໍຖືວ່າໃນນີ້ກໍເປັນທ້າຍເດືອນ 3 ລະ ແລະ ລະດັບນ້ຳຂອງກໍແຫ້ງລົງປະມານນີ້. ກໍອີກໜຶ່ງຈຸດທີ່ວ່າໃຫ້ທ່ານຜູ້ຊົມໄດ້ຮັບຊົມໃນປັດຈຸບັນນີ້ພຸ້ນ. ແນມໄປນອນຈັນພາເລດນີ້ເກືອບບໍ່ເຫັນລະພີ່ນ້ອງ ເພາະວ່າມີຄວັນປົກຄຸມໃນຍາມຮອດແລງ ກໍຖືວ່າຖືກຊ່ວງເດ້ພີ່ນ້ອງເອີຍ ເປັນຝຸ່ນ PM ລົງ. ໄປເດີນທາງລົງໄປຕໍ່ ຮອດຈຸດບ່ອນມີລົດຈົກຄັນນັ້ນ ແລ້ວກໍຈະໄດ້ໂຄ້ງກັບລະ ໄປເບິ່ງກ່ອນ. ສືບຕໍ່. ໃນວິດີໂອນີ້ກໍຈະນຳພາທ່ານຜູ້ຊົມມາຊົມເບິ່ງແບບຍາວໆເລີຍພີ່ນ້ອງ ເຊິ່ງໄດ້ເລີ່ມຕັ້ງແຕ່ພຸ້ນແຫຼະ ບ້ານທ່ານາ ມາຜ່ານບ້ານພ້າວ ບົວໂອ ບ້ານແກ້ງຍາງ ມາຮອດແກ້ງປາຢ້າງ ແລ້ວກໍສືບຕໍ່ຈົນຮອດເຂດລຸ່ມໄປອີກ ກໍຈະເປັນບ້ານນາທາມ ປະມານນີ້ນະພີ່ນ້ອງ. ຖ້າຜິດຕ້ອງຂໍໂທດຂໍອະໄພ. ໂອ້ ນີ້ຖືວ່າຍັງລົງດິນອີກຈຸດໜຶ່ງ ແລ້ວກໍຖືວ່າສຳເລັດແລ້ວ. ໂອ້ ຮອດຈຸດນີ້ລະນີ້ ທາງເບື້ອງໜ້າເພິ່ນກໍໄດ້ການລົງດິນ. ກໍຖືວ່າ ໂອ້ ຕາເວັນລົງດິນລະແດງໆຈິງເຄິ່ງຢູ່ຫັ້ນ. ໃນສ່ວນຈຸດນັ້ນກໍຈະເປັນເຮືອ ໂອ້ ເພິ່ນມັດແບບກະຟຸ້ຍໃສ່ສີ່ອັນ ມີເຮືອດັນໄປ. ຈຸດນີ້ກໍເພິ່ນກຳລັງເຂົ້າແບບ ສັງເກດເບິ່ງແບບເພິ່ນເຮັດ ເຂົ້າແບບແລ້ວກໍເທ ໂຕນີ້ແຫຼະເປັນໂຕຄັນກັນນ້ຳແທ້ໆແຫຼະພີ່ນ້ອງ. ຖ້າວ່າລະດັບນ້ຳມັນເກີນທີ່ວ່າເພິ່ນເຮັດນີ້ນະ ເພິ່ນກໍຈະເທພຽງນີ້ ເທພຽງນີ້. ຖ້າວ່າລະດັບນ້ຳລົ້ນມາຝັ່ງເບື້ອງນີ້ໄດ້ນີ້ ກໍຖືວ່າເກີນຂີດທີ່ວ່າເພິ່ນໄດ້ອອກແບບມາ ແລະ ເພິ່ນກໍເຮັດນີ້ກໍໄດ້ມີການເຜື່ອຫຼາຍພໍສົມຄວນພີ່ນ້ອງ. ຖ້າວ່າເກີນເຫດສຸດວິໄສຫຼາຍກວ່ານັ້ນ ກໍຈະຖ້ວມມາທາງເບື້ອງນີ້ ກໍຖືວ່າ ໂອ້ ໜັກໜ່ວງພໍສົມຄວນ. ກໍຖືວ່າຄືຊິບໍ່ຖ້ວມມາຮອດພີ້ດອກໄປ ໄປ ລົງໄປອີກຈັກໜ້ອຍ. ດນີ້ຍັງເປັນເຂດບ້ານແກ້ງປ່າຢ້າງຢູ່ພີ່ນ້ອງ. ອີກກ່ອນ ພຸ້ນ ຈົນຮອດລຸ່ມພຸ້ນເດ້. ກະຖືວ່າໃນຈຸດນີ້ເພິ່ນກະຍັງໄດ້ມີການລົງດິນອີກຊັ້ນໜຶ່ງ ເຫັນບໍ່ ສູງພໍສົມຄວນ. ເບື້ອງນີ້ກະຈະເປັນຮ່ອງລະບາຍນ້ຳທາງເບື້ອງຫຼັງ ຈາກນັ້ນເພິ່ນກະຊິມີການປູກຫຍ້າເພື່ອຕ້ານການເຈື່ອນຢູ່ໃນຈຸດນີ້ ລົງດິນເປັນທີ່ຮຽບຮ້ອຍ. ມາເບິ່ງລະດັບດິນກະຈະເປັນຊັ້ນສຸດທ້າຍພີ່ນ້ອງ ນີ້ກະຈະເປັນຊັ້ນສຸດທ້າຍແລ້ວແຫຼະ ເພາະວ່າເພິ່ນໄປທຽບກັບໂຕຄູກັນນ້ຳເປັນ ທີ່ເພິ່ນເທເປັນແທ່ງຊີມັງຫັ້ນນະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ເພື່ອຈະສື່ຫາສ້າງສັນຫາເອົາບັນຍາກາດຢູ່ໃນ ບໍ່ວ່າຈະເປັນໃນນະຄອນຫຼວງວຽງຈັນ ຫຼື ໃນຕ່າງແຂວງ ກໍມາໃຫ້ທ່ານຜູ້ຊົມໄດ້ຮັບຊົມເຊັ່ນກັນ. ໂອ້ ຖືວ່າຈຸດນີ້ນີ້ກໍຖືວ່າເປັນຕົ້ນຊຳຊະຫຼາຍຕົ້ນພໍສົມຄວນເດ້ພີ່ນ້ອງ. ປະໃຫ້ມັນເປັນຮົ່ມແບບຊີ້ນີ້ ພາຍຫຼັງເຮັດສຳເລັດກໍ່ສ້າງນີ້ກໍໄດ້ແມ່ນ ໂອ້ ຜູ້ຄົນກໍຈະໄດ້ທ່ຽວທາງນີ້ຫຼາຍພໍສົມຄວນນັ້ນແຫຼະ ເພາະວ່າເປັນແບບເສັ້ນທາງໜຶ່ງ ເສັ້ນທາງໃຫຍ່ທີ່ວ່າເພິ່ນເຮັດໃຫ້ລົດສາມາດມີການສວນທາງກັນໄດ້ໄປມາຢ່າງສະດວກສະບາຍນັ້ນເອງ. ໂອ້ ມາຮອດພີ້ຊິລົງທາງໃດລະບາດນີ້ພີ່ນ້ອງ ຊອກຫາທາງລົງເດີ ບັດນີ້ຈະຂ້າມໄປຟາກເມືອງນັ້ນ. ໂອ້ ແຕ່ກີ້ກໍຊິມີເຮືອນເບິ່ງນີ້ເນາະ ແຕ່ວ່ານ້ຳຖ້ວມເນາະ ນ້ຳຖ້ວມ ໄປຕິກໆ ພຸ້ນ ຈະມີແກ້ງປ່າຢ້າງ ແມ່ນລະພີ່ນ້ອງ ແກ້ງປ່າຢ້າງຖືກລະ. ພຸ້ນ ໃນຈຸດນີ້ກໍຈະມີເຮືອນຂອງຜູ້ຄົນຢູ່. ມີຈຸດລົງຢູ່ພີ່ນ້ອງ ໄປລົງທາງໜ້າພຸ້ນລະ. ໃນຈຸດທາງເບື້ອງໜ້ານີ້ເພິ່ນກໍໄດ້ມີການກະກຽມຈະປູຕົວໜອນ ປູກັນນ້ຳນີ້ ເພິ່ນປູກາກັນຊຶມເປັນທີ່ຮຽບຮ້ອຍພີ່ນ້ອງ. ຫຼັງຈາກນັ້ນເພິ່ນກໍໃສ່ຕົວໜອນສີ່ຫຼ່ຽມແບບຕົວໄອ້ຫັ້ນ ປະກອບຕິດລົງໄປ ເລີ່ມກະກຽມປູ. ໂອ້ ກໍຖືວ່າຕໍ່ໄປກໍຫາຍຫ່ວງເລື່ອງນ້ຳຖ້ວມແລ້ວພີ່ນ້ອງເອີຍ ນ້ຳລົ້ນຝັ່ງມາທາງເບື້ອງນີ້. ຈະລົງໄປຮອດຈຸດລຸ່ມກໍໜ້າຈະໄດ້ໂຄ້ງກັບ. ອາກາດມັນ ສະພາບກໍມືດເຂົ້າ ມືດເຂົ້າແລ້ວຕອນນີ້. ຄືວ່າຢ່າງທາງໜ້າກໍຍັງມີຄົນເຮັດຢູ່ນີ້ ນີ້ກໍ່ສ້າງ. ໂອ້ ໄປບໍ່ໄດ້ແລ້ວບໍ່? ໂອ້ ກຳລັງເທ ກຳລັງເທພີ່ນ້ອງ ກຳລັງເທ ສວຍງາມ ສຳເລັດຈຸດນີ້ ຫາກໍເທແລ້ວໃໝ່ໆ ໝາດໆ. ໃນສ່ວນເບື້ອງນີ້ກໍຈະມີຄົນງານ ຄົນງານທີ່ປູຕົວໜອນແບບຕົວໄອ້. ໂອ້ ມືດເຂົ້າ ມືດເຂົ້າພີ່ນ້ອງເອີຍ ກໍຖືວ່າໄປໄດ້ເທົ່າທີ່ໄປໄດ້ພີ່ນ້ອງ. ກໍຖືວ່າໄດ້ເອົາບັນຍາກາດໃນຊ່ວງກຳລັງກໍ່ສ້າງ ໂຄງການກໍ່ສ້າງຄູກັນນ້ຳໃນຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ກໍສາມາດໄປຮັບຊົມຍ້ອນຫຼັງໄດ້ພີ່ນ້ອງ. ນອກຈາກຂອບເຂດບ້ານໄຊສະຖານ ມາຮອດບ້ານໂພນສະຫວ່າງ ທ່ານາບໍ່ ໂອ ສົມໂຮງ ແກ້ງຍາງແລ້ວ ກໍສາມາດໄປເບິ່ງຍ້ອນຫຼັງໃນຂອບເຂດບ້ານໄຊສະຖານ ຍ້ອນກັບໄປຫາບ້ານວັດນາກ ແຖວຫຼັກ 3 ໄດ້. ກໍນັ້ນກໍທີມງານຊ່ອງສະຫວັນນາກໍເຄີຍໄດ້ອັບເດດມາກ່ອນໜ້ານີ້ລະ. ອັນນີ້ເປັນວິດີໂອໃໝ່ໆລ່າສຸດໃນວັນທີ 30 ເດືອນ 3 2026 ນັ້ນເອງ. ໄປສືບຕໍ່ລົງໄປລຸ່ມພຸ້ນແຫຼະ. ນີ້ເປັນບລັອກ ເປັນໜໍ່ຕົວໄອ້ ປະກອບ. ຂີ່ລົງໄປລຸ່ມອີກກ່ອນ. ງບັນຍາກາດນີ້ ຖືວ່າເພິ່ນກໍໄດ້ມີການເທຕົວຮາກຖານນີ້ກ່ອນ ເທຮາກຖານນີ້ແລ້ວກໍຍັງໄດ້ໄປເທຂຶ້ນອີກຊັ້ນໜຶ່ງ ຄືຈຸດນີ້. ໄປເບິ່ງກ່ອນພີ່ນ້ອງ ຈະຂ້າມໄປເບື້ອງນັ້ນໄດ້ບໍ່ເນີ້ຍ? ໂອ້ຍ ແມງໄມ້ກໍເຂົ້າຕາພີ່ນ້ອງ. ໂອ້ຍ ແມງໄມ້ກໍເຂົ້າຕາ ຄ່ຳໆ ເອົາລະ. ໂອ້ ມາຮອດຈຸດນີ້ແທ້ໆ ສຸດຈຸດນີ້ກ່ອນພີ່ນ້ອງ ໃນຊ່ວງການກໍ່ສ້າງເພິ່ນມາຮອດຂອບເຂດບ້ານ. ດຽວຈະອອກໄປເບິ່ງບ້ານກ່ອນເດີ ຂຶ້ນກັບບ້ານຫຍັງບາດນີ້. ໄປຈົນສຸດກ່ອນພີ່ນ້ອງ ໄປຈົນສຸດທີ່ວ່າເພິ່ນໄດ້ຖົມດິນມາຮອດນີ້. ນີ້ ສຸດບໍລິເວນນີ້ພີ່ນ້ອງເອີຍ ມາຈຸດສຸດແລ້ວ. ໂອ້ ໂປ້ມນ້ຳ ໂປ້ມນ້ຳຂຶ້ນມາໃສ່ນາແຊງ. ດຽວຈັກໜ້ອຍຈະໄປເບິ່ງເດີພີ່ນ້ອງ ແມ່ນບ້ານຫຍັງອີແທ້ນີ້. ໄປເບິ່ງປ້າຍເຮືອນເບິ່ງກ່ອນ. ຂ້າພະເຈົ້າກໍບໍ່ເຄີຍມາໄວ້ທາງນີ້ ເປັນຄັ້ງແລກທີ່ມາຢູ່ວຽງຈັນເກືອບ 20 ປາຍກວ່າປີ. ຫາກະໂປ້ມນ້ຳຂຶ້ນມາເຮັດການກະເສດນາແຊງນີ້ ນີ້ໂປ້ມນ້ຳ. ຄືວ່າປະການຖົມດິນເຮັດຄູກັນນ້ຳນີ້ກໍມາຮອດຈຸດນີ້ກ່ອນ. ເຮືອນຢູ່ເບື້ອງນີ້ ນ້ຳສູງກະຖ້ວມແນ່ນອນ ແຕ່ສ່ວນເບື້ອງນີ້ໜ້າຈະບໍ່ຖ້ວມພີ່ນ້ອງ ເພາະວ່າທາງພຸ້ນກະສູງພໍສົມຄວນແລ້ວເດ້. ໃນຈຸດນັ້ນກໍມີທີມງານຄົນງານກໍໄດ້ມີການອະນາໄມຕົກແຕ່ງ ຫຼືວ່າກໍ່ບລັອກກັນນ້ຳນີ້ຮຽບຮ້ອຍ. ນີ້ກໍຖືວ່າໄດ້ອະນາໄມ ໂຕໃດເປັນເສດເປັນຫຍັງ ເພິ່ນກໍເອົາລົງໄປເບື້ອງລຸ່ມ. ຊຶ່ງໃນຊ່ວງກຳລັງອະນາໄມ ເຮັດແລ້ວກໍນຳອະນາໄມກັນນຳ. ໃນຝັ່ງປະເທດເພື່ອນບ້ານກໍເຮັດຄືກັນພີ່ນ້ອງ ພຸ້ນກໍຈະເຫັນລົດຢູ່ໃນຈຸດນັ້ນ ເຮັດກັນເຈື່ອນຄືກັນ ເຮັດຄູກັນນ້ຳເຊັ່ນກັນ. ກໍຈະສຸດ ໄປຖາມເພິ່ນກ່ອນ ແມ່ນບ້ານ ຊິແມ່ນນາທາມບໍ່ ຫຼືວ່າບ້ານ ຍັງເປັນບ້ານນັ້ນ ແກ້ງປ່າຢາງຢູ່. ສະຫວັດດີ ຖາມແດ່ ແຖວນີ້ແມ່ນບ້ານຫຍັງ ແກ້ງປ່າຢາງ ຫຼືນາທາມລະນີ້? ຫາດດອກແກ້ວ. ໂອ້ ຫາດດອກແກ້ວແມ່ນບໍ່? ໂດຍ ບໍ່ລະ ບໍ່ຜິດບ້ານ ເປັນຫາດດອກແກ້ວ. ມາທາງແຄມຂອງລະບໍ່ຈື່. ແມ່ນ ຕົວນີ້ເປັນ ຫາດດອກແກ້ວ ຫາດດອກແກ້ວແມ່ນບໍ່? ໂອ້ ພີ່ນ້ອງ ມັນມາສຸດເຂດບ້ານຫາດດອກແກ້ວເດີພີ່ນ້ອງເດີ. ເວົ້າຜິດໄປເລີຍເມື່ອກີ້ກໍໄດ້ ເຂດບ້ານຫາດດອກແກ້ວ ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ໂຄງການກໍ່ສ້າງຄູກັນນ້ຳໃນປັດຈຸບັນ ໃນວັນທີ 30 ເດືອນ 3 2026 ທີ່ວ່າມາຮອດຈຸດນີ້ ທ່ານຜູ້ຊົມເຫັນນີ້ກໍແມ່ນສຸດເຂດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາຈຸດສຸດທີ່ວ່າເຫັນປ້ຳນ້ຳທີ່ເພິ່ນດູດຂຶ້ນມາເຮັດການກະເສດຢູ່ໃນເບື້ອງນີ້ເອງ. ໄປ ພໍດີສຸດແລ້ວກໍພໍດີຄ່ຳ ພໍດີສຸດ ເຂດບ້ານຫາດດອກແກ້ວ ຫາດດອກແກ້ວ. ຖືວ່າເປັນຄູອີກໜຶ່ງເສັ້ນທາງ ຖ້າວ່າເຮົາໄປອີກນີ້ກໍໄປຊອດພຸ້ນນະພີ່ນ້ອງ ໄປຊອດຂອບເຂດເຂົ້າປຸ້ນແຈ່ວຂີກນະພີ່ນ້ອງ. ຂາຍດິນ ດິນເບື້ອງນີ້. ເຂດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ກໍຖືວ່າໄດ້ນຳພາທ່ານຜູ້ຊົມມາຮັບຊົມ ໂດຍລວມຈະເປັນປະມານນີ້ພີ່ນ້ອງ. ຫາດດອກແກ້ວ ເຫັນປ້າຍເຮືອນລະ. ຕ້ອງຂໍໂທດຂໍອະໄພພີ່ນ້ອງ ເພາະວ່າເມື່ອກີ້ຫັ້ນມັນຄືເປັນອອກແກ້ງປ່າຢາງ ແລ້ວມາຫາບ້ານຫາດດອກແກ້ວ. ເຂົ້າໄປໃສ່ກ່ອນ. ວັນນີ້ຈະນຳພາທ່ານຜູ້ຊົມໄປທາງເບື້ອງນີ້ເລີຍຊະພີ່ນ້ອງເອີຍ ກໍຈະອອກໄປທາງໜ້າ ແລ້ວຈະໂຄ້ງໄປສຸດບ່ອນຂອບເຂດບ້ານຫ້ອມ. ຂດບ້ານຫ້ອມ ຈະໂຄ້ງອອກໄປຕາມເສັ້ນທາງໂພເງິນໂພຄຳ ອອກບໍ່ໂຫ ແລ້ວກໍຖືວ່າຈະໄດ້ກັບບ້ານ. ກໍຖືວ່າທີ່ທ່ານຜູ້ຊົມເຫັນໃນເສັ້ນທາງນີ້ກໍຈະເປັນອີກໜຶ່ງ ເປັນສ່ຳກັບຄູກັນນ້ຳເລີຍພີ່ນ້ອງ. ນີ້ຄືທາງເບື້ອງນີ້ນ້ຳຖ້ວມ ສຽງນ້ຳຖ້ວມ ສ່ວນເບື້ອງນີ້ນີ້ກໍຊິບໍ່ມີບັນຫາປານໃດ. ບ້ານຫາດດອກແກ້ວ ຮ່ອມ 5 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫ້ອງການບ້ານຫາດດອກແກ້ວ. ໄປທາງໜ້າເລີຍໆກັນພີ່ນ້ອງ ກໍຖືວ່າຕະຫຼອດເສັ້ນທາງກໍຊິປະມານນີ້. ຖ້າວ່າບໍ່ມີລົດດ້າມລົດໃຫຍ່ທ່ຽວຫຼາຍກໍເອົາໄຄແດ່ ຂີ້ຝຸ່ນກໍຈະບໍ່ງ່າຍພໍປານໃດ ແລ້ວກໍໄປມາກໍບໍ່ເຖິງຂັ້ນວ່າຈະໄປຍາກເກີນໄປແລ້ວນະພີ່ນ້ອງ. ກໍຖືວ່າເປັນອີກໜຶ່ງທີ່ວ່າທີ່ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ໃນຫົວແລງມາເພິ່ນກໍໄດ້ຫົດນ້ຳແບບຊີ້ ຖ້າບໍ່ຫົດນ້ຳນີ້ ໂອ້ ຂີ້ຝຸ່ນງ່າຍກຸບແທ້ໆ ໃນເຂດນີ້ເດ້. ແຕ່ມີລົດດ້າມແລ່ນກາຍ ເພາະວ່າເພິ່ນມີການຂົນຫີນຂົນຊາຍໄປຂາຍເຂົ້າ ໃສ່ເຂົ້າໄປໃນການກໍ່ສ້າງ. ໃນສ່ວນເບື້ອງຂວາມື ເຫັນບໍ່ ທາງເບື້ອງແຄມນ້ຳຂອງນັ້ນ ກໍຈະມີຜູ້ຄົນປູກການກະເສດ ຈະເປັນສາລີ ເປັນຜັກຕ່າງໆ ຕົ້ນໄມ້ ເປັນໝາກ ແລະ ອື່ນໆ. ຖືວ່າເຂດນີ້ເບິ່ງນີ້ນ້ຳໜ້າຈະບໍ່ຖ້ວມເຖິງ ເຖິງເດ້ພີ່ນ້ອງ. ປີໃດຝົນຕົກຫຼາຍມັນກໍຖ້ວມເຖິງ. ນີ້ມາຮອດເຂດບ້ານຫົວຫ້າແລ້ວພີ່ນ້ອງ ບ້ານຫົວຫ້າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອອກນີ້ໄປຈະເປັນບ້ານຫົວຫ້າ. ເບື້ອງຊ້າຍນີ້ຈະເປັນບ້ານຫົວຫ້າ ເຂດນີ້ໄປ. ຖ້າວ່າຈະລ້ຽວຂວາໄປນີ້ຈະເຂົ້າໄປບ້ານຫາດກັນຊາ ເຂົ້າໄປໃນ 1 ກິໂລແມັດ. ລ້ຽວຂວາໄປນີ້ 1 ກິໂລແມັດຈະເປັນບ້ານຫາດກັນຊາ. ໃນສ່ວນເຮົາໄປຊື້ກໍຈະເປັນບ້ານຫົວຫ້າ ເມືອງຫາດຊາຍຟອງ ບ້ານຫາດກັນຊາ ເຂົ້າໄປ 1 ກິໂລແມັດ. ກໍຈະໄດ້ນຳພາທ່ານຜູ້ຊົມໄປຊື້ນີ້ແຫຼະ ບ້ານຫົວຫ້າ. ຄົນຫົດນ້ຳຮອດແຕ່ນີ້ພີ່ນ້ອງເອີຍ. ທາງເບື້ອງຂວານີ້ປູກດອກດາວເຮືອງອື່ນໆ ພີ່ນ້ອງ. ພໍແຕ່ມີດິນແລະກະດູກນະ ກໍສາມາດປູກໄດ້ນະ ການກະເສດຕ່າງໆ ຢູ່ໃນຂອບເຂດບ້ານຫົວຫ້າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຂອບເຂດນີ້ແທ້ນີ້ນ້ຳຈະບໍ່ທັນເຖິງ ໜ້າຈະບໍ່ເຖິງພີ່ນ້ອງ. ບ້ານຫົວຫ້າ ຮ່ອມ 3. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ນີ້ກໍຈະເປັນອີກໜຶ່ງໃນບັນຍາກາດຍາມຫົວແລງຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍສະເພາະແມ່ນທີ່ທ່ານຜູ້ຊົມເຫັນນີ້ກໍຈະເປັນບ້ານຫົວຫ້າ ຫົວຫ້າຮ່ອມ 6. ວ່າກໍໃຊ້ເວລາວ່າງໆ ໃນຍາມເລີກວຽກເລີກງານນັ້ນເອງພີ່ນ້ອງເອີຍ. ກໍປັດຈຸບັນນີ້ກໍຈະເປັນຮ່ອມ 8 ຄັບ ອັນນີ້ຮ່ອມ 8 8 ນີ້. ກໍຖືວ່າອາຊີບຫຼັກໆຂອງ ຂອບເຂດປະຊາຊົນຢູ່ໃນນີ້ກໍຈະເປັນການປູກຝັງລ້ຽງສັດ ແລະກໍມີບາງຄອບຄົວກໍຈະຄ້າຂາຍ. ນີ້ກໍເປັນວັດບ້ານຫົວຫານ. ໂອ້ ມີເຂົ້າເຮັດສວນ. ໂອເຄ ນີ້ນ້ຳບໍ່ຖ້ວມເຖິງເດີພີ່ນ້ອງເດີ ໃນຈຸດນີ້ເດີ ນ້ຳກໍບໍ່ໄດ້ຖ້ວມເຖິງພຸ້ນ ເພາະວ່າຍັງມີບ້ານຄົນຢູ່ໃນພຸ້ນ ເປັນບ້ານຫາດກັນຊາຢູ່ໃນພຸ້ນ. ແຕ່ວ່າຂອບເຂດຄືທ່ານຜູ້ຊົມເຫັນນີ້ກໍຈະເປັນ ໂອ້ ຖືວ່າຖ້າມາຍາມຝົນນີ້ກໍຖືວ່າບໍ່ເປັນຂັ້ນທີ່ວ່າມາຍາກເລີຍພີ່ນ້ອງ. ແຕ່ວ່າໃນທາງເສັ້ນນີ້ເພິ່ນກໍໄດ້ມີການມີຫີນ ມີພູຫີນ ເປັນວັດໂຮງສິງກຳລັງກໍ່ສ້າງ. ບາງຈຸດບາງບ່ອນກໍຊິແມ່ນພໍ່ແມ່ປະຊາຊົນທີ່ອາໄສຢູ່ໃນນີ້ແຫຼະ ເພິ່ນກໍຫົດນ້ຳ. ພວກນີ້ ໂອ້ ຂີ້ຝຸ່ນໄງ່ກຸບ. ເພາະສະນັ້ນຄ່ອຍໄປຄ່ອຍມາ ຖ້າມີລົດໃຫຍ່ກໍຂີ້ໄງ່ກຸບ ເພາະວ່າຈຸດນີ້ກໍເພິ່ນບໍ່ໄດ້ຫົດນ້ຳເດ້ ແຕ່ຖືກຈຸດທີ່ວ່າມີລົດ ອັນນ່າ ແກ່ຫີນແກ່ຊາຍເປັນຈຳນວນຫຼາຍ ເພິ່ນກໍຈະມາຫົດນ້ຳ ເພື່ອບໍ່ໃຫ້ມີຂີ້ຝຸ່ນໄງ່ຂຶ້ນຫຼາຍປານນີ້. ຖ້າມາຍາມກາງເວັນນີ້ ຖືວ່າໄດ້ຍິນແຕ່ສຽງຈັກຈັ່ນເດີພີ່ນ້ອງເອີຍ ຢູ່ໃນຂອບເຂດນີ້ນະ ມີຕົ້ນສັນຊາຍແບບນີ້ ຈັກຈັ່ນຫຼາຍແທ້ໆ. ໃນຍາມນີ້ເດືອນ 3 ເດືອນ 4 ຖືວ່າຈັກຈັ່ນນີ້ຮ້ອງແຊວຊະໂລດແຫຼະ ເຊິ່ງເປັນຍາມຂອງເພິ່ນເອງ. ມາຮອດຈຸດນີ້ກໍຖືວ່າຍັງເປັນຂອບເຂດບ້ານຫົວຫ້າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຖືວ່າເປັນອີກໜຶ່ງບ້ານທີ່ວ່າເປັນບ້ານໃຫຍ່ພໍສົມຄວນ ແລ້ວກໍມີຫຼາຍຄອບຄົວຕ້ອງການຂາຍດິນ ແລະ ເຮືອນພ້ອມເນາະ ເປັນເຮືອນໃໝ່ ເຮືອນເກົ່າແກ່ແຕ່ກີ້. ສະນັ້ນ ການກໍ່ສ້າງເຮືອນເຂົາເຈົ້າ ບໍ່ສັງເກດ ຕ້ອງເຮັດສູງກວ່າທາງໄປເລີຍ ເພາະວ່າເກີດມີນ້ຳຖ້ວມເນາະ ອາດມີນ້ຳຖ້ວມ. ຄືວ່າເຮົາມາໃນຍາມຫົວແລງນີ້ກໍເປັນອີກໜຶ່ງເວລາທີ່ວ່າບໍ່ເຫັນລົດດ້າມທີ່ແກ່ຫີນແກ່ຊາຍສວນທາງຢູ່ໃນຈຸດນີ້ ອາດຈະມາເປັນຍາມກາງເວັນຕອນສວຍເພິ່ນແຫຼະພີ່ນ້ອງ. ໃນຍາມຫົວແລງເພິ່ນກໍໄດ້ມີການພັກຜ່ອນ ກໍເລີຍວ່າບໍ່ເຫັນລົດສວນທາງເດ້. ນີ້ກໍຈະເປັນສຸດເຂດບ້ານຫົວຫ້າພີ່ນ້ອງ ສຸດເຂດບ້ານຫົວຫ້າເປັນທີ່ຮຽບຮ້ອຍ. ບາດນີ້ເບິ່ງຕໍ່ໄປມັນຈະເປັນບ້ານ ຕ້ອງອາໄສເບິ່ງປ້າຍເຮືອນກ່ອນເດີພີ່ນ້ອງເດີ ຈະເປັນກາຍຫົວຫ້າມາລະຕອນນີ້ນະ ຈະເປັນອັນນ່າ ຊິແມ່ນບ້ານຫ້ອມ ກໍເລີຍໃຫ້ຂໍ້ມູນຜິດອີກແລ້ວ. ສະອອນພີ່ນ້ອງເອີຍ ເພິ່ນປູກໝາກໄມ້ ໝາກສີດາ ນີ້ກໍຈະເປັນຜັກແພ້ວ ເປັນສວນໃນ ຍາມຝົນນ້ຳຖ້ວມນີ້ ເບິ່ງ ມີຕົ້ນອັນນີ້ຂຶ້ນນີ້ແຫຼະ ເພື່ອຜັກແຜ່ວນ້ຳ. ຕົ້ນພ້າວຕົ້ນຫຍັງອຸດົມສົມບູນ. ບ້ານດອນເກີດ ນີ້ບ້ານດອນເກີດພີ່ນ້ອງ ເຂົ້າໄປໃນເປັນບ້ານດອນເກີດ. ໃນສ່ວນຈຸດນີ້ກໍຈະເປັນຂອງເຂດບ້ານ ຊອກເບິ່ງປ້າຍກ່ອນ ຂໍໂທດ ບ້ານຫາດກັນຊາ. ອໍ ເຂົ້າໄປໃນເປັນບ້ານຫາດກັນຊາ. ອັນນີ້ຊິແມ່ນຫາງບ້ານແຫຼະພີ່ນ້ອງ ຫົວບ້ານພຸ້ນ ເມື່ອກີ້ກໍຫຼາຍ. ສົມບູນ ສົມບູນໂພສີ ເປັນບ້ານໂພສີ. ໂອ້ ໂພສີ. ມາຮອດນີ້ກໍຈະເປັນແຖວເຂດບ້ານໂພສີພີ່ນ້ອງ. ນີ້ ເພາະວ່າເຫັນຫຼັງຄາວັດຢູ່ຫັ້ນ ໃກ້ຈະຮອດທາງໃຫຍ່ແລ້ວເດີພີ່ນ້ອງເດີ. ລ້ຽວຊ້າຍໄປນີ້ກໍຈະເປັນຂອບເຂດບ້ານໂພສີ. ນີ້ອອກໄປນີ້ກໍຈະໄປຊອດທາງໃຫຍ່ແລ້ວ ໄປຊື້ກໍໄປຊອດພຸ້ນແຫຼະ. ເຂົ້າປຸ້ນແຈ່ວຂີງຢູ່ທາງເບື້ອງໜ້ານີ້ພີ່ນ້ອງ. ອັນນີ້ຂ້າພະເຈົ້າໄດ້ອອກໄປທາງໃຫຍ່ບາດ ຊອດບ້ານໂພສີ ໂພສີ ໂພເງິນໂພທອງ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍເປັນການນຳສະເໜີຂອບເຂດຕັ້ງແຕ່ບ້ານຫົວຫ້າມາຮອດທາງເຂົ້າບ້ານຫາດກັນຊາ ເຊິ່ງຂ້າພະເຈົ້າໄດ້ເລີ່ມຕັ້ງແຕ່ບ້ານຫາດດອກແກ້ວ ມາຮອດນີ້ກໍເປັນຖະໜົນຢູ່ເຂດບ້ານໂພສີ ບ້ານໂພເງິນໂພທອງ ຈະໄດ້ກັບບ້ານໄປທາງບໍ່ໂອບັດ. ນີ້ເປັນຕະຫຼາດນ້ອຍໂພເງິນພີ່ນ້ອງ ເບື້ອງຂວານີ້ກໍຈະເປັນບ້ານໂພເງິນ ສ່ວນເບື້ອງຊ້າຍກໍຈະເປັນບ້ານໂພສີ ເປັນຕະຫຼາດ. ຕອນນີ້ໄດ້ອອກມາຮອດທາງໃຫຍ່ເປັນທີ່ຮຽບຮ້ອຍ ບັດນີ້ກໍຈະໄດ້ເດີນທາງກັບບ້ານແລ້ວພີ່ນ້ອງ. ໂອ້ ຕ້ອງຂໍຂອບໃຈທາງ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຖືວ່າຈະໄດ້ເອົາ ມາຮອດນີ້ກໍນຳສະເໜີວິດີໂອຕົວນີ້ຂໍຈົບໄປກ່ອນ ພົບກັນໃໝ່ຕອນຕໍ່ໄປ ຂໍຂອບໃຈ.